ຍາໂຕຈຶ່ງມີລາດຫາຍໄປຈາກທົ່ງຊ້າງບ້ານຊ່ອງ ດິນດອນຕອນຫຍ້າ ສະຖານທີ່ແຫ່ງນີ້ ແລະ ເຮືອນຊານບ້ານຊ່ອງ ລົດລາມ້າຂີ່ຂອງທ່ານທັງຫຼາຍ ນັບໃຫ້ກາຍເປັນເບົາ ໂດຍອານຸພາບແຫ່ງພະພຸດ ພະທຳ ພະສົງ ເທວະດາເຈົ້າທັງຫຼາຍ ແລະ ເຈົ້າພູມເຈົ້າທີ່ແຫ່ງນີ້. ນັບແຕ່ບັດນີ້ເປັນຕົ້ນໄປ ມີເຈົ້າພາບເຈົ້າສັດທາ ເຈົ້າເຮືອນເປັນເຂົ້າ ໄດ້ພາພໍ່ແມ່ພີ່ນ້ອງ ລູກຫຼານເຫຼນ ຍາດຕິມິດຮັກສະຫາຍ ມາທຳບຸນສ້າງບາລະມີ ຕັກບາດຢາດນ້ຳ ຖວາຍພັດຕາຫານ ປັດຈຸປັດໄຈ ຟັງເທດຟັງທຳ ໄດ້ຈະເລີນພາວະນາ ຢູ່ໃນເຮືອນຊານບ້ານຊ່ອງ ສະຖານທີ່ແຫ່ງນີ້ມື້ນີ້ແລ້ວ ກໍຂໍໃຫ້ເປັນສິລິມົງຄົນ ໃຫ້ເປັນບຸນບາລະມີ ພ້ອມດ້ວຍອັນເຊີນພະພຸດ ພະທຳ ພະສົງ ເທວະດາເຈົ້າທັງຫຼາຍ ແລະ ເຈົ້າພູມເຈົ້າທີ່ແຫ່ງນີ້ ຂໍຈົ່ງມາຄຸ້ມຄອງປົກປັກຮັກສາ ບັນດົນບັນດານໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ລາບຕະຫຼອດການ ໃຫ້ມີຄວາມສຸກກາຍສະບາຍໃຈ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ຈະເລີນຮຸ່ງເຮືອງກ້າວໜ້າທຸກໜ້າທີ່ວຽກງານ ຍົດຖາບັນດາສັກໃຫ້ຍິ່ງໆຂຶ້ນໄປ ຮຽນໃຫ້ເກັ່ງ ເສກໃຫ້ໄດ້ ແລະ ເຮັດທຸລະກິດທຳມາຄ້າຂາຍ ຫາເງິນຫາຄຳໃຫ້ຊື້ໄດ້ຂາຍໝານ ໃຫ້ທຳມາຄ້າຂຶ້ນ ໃຫ້ມີເງິນຄຳໄຫຼມາເທມາຕະຫຼອດການ ໃຫ້ຮັ່ງມີລ່ຳລວຍ ໃຫ້ເປັນເສດຖີ ມີແຕ່ໂຊກໄຊ ນອນຫຼັບຝັນດີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ນະໂມພຸດທາຍະ ນະມະພາທາຫິ ສາສຸສຸວິອະມາອຸວາມະນາສາລີຕິ ມະຫາລາໂພ ມະຫາລາພັງ ພະວັນຕຸເຕ ຈົ່ງມີ. ສະຫັດສານິຕາໂທ ໄທເດນໂທ ຕິປາສະພຸງ ຫິໂສທະຫິ ອິຕາວິຕິ ພຸດທະສັງ ວິໂລກະວິທູ ພຸດໂທຈົ່ງເປີດໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງກ້າວໜ້າທຸກໜ້າທີ່ວຽກງານ ໃຫ້ທຳມາຄ້າຂຶ້ນ ຊື້ໄດ້ຂາຍໝານ ເງິນຄຳໄຫຼມາເທມາຕະຫຼອດການ. ທຳໂມຈົ່ງເປີດໃຫ້ລ່ຳໃຫ້ລວຍ ໃຫ້ເປັນເສດຖີ. ສັງໂຄຈົ່ງເປີດໃຫ້ໄດ້ໂຊກໄດ້ລາບ ສຸຂະພາບແຂງແຮງ ນອນຫຼັບຝັນດີມີໄຊ. ໂດຍນະໂມພຸດທາຍະ ນະມະພາທາຫິ ສາສຸສຸວິອະມາອຸວາມະນາສາລີຕິ ມະຫາລາໂພ ມະຫາລາພັງ ພະວັນຕຸເຕ ຈົ່ງມີ. ອາຍຸ ວັນໂນ ສຸຂັງ ພະລັງ ກໍຈົ່ງມີແກ່ທ່ານທັງຫຼາຍທຸກຜູ້ທຸກຄົນ ມີເຈົ້າພາບເປັນເຂົ້າໂດຍ. ສາທຸ.